ຢາກມາຫຼາຍມື້ແລ້ວປ້າລຸງເອີຍ ຫາກບໍ່ມີໂອກາດໄປຮັບເພິ່ນ ເພິ່ນຢາກມາ. ແມ່ນ ງາມຢູ່ບໍ່? ງາມເນາະ. ຍັງທັນທຳຄວາມສະອາດຍັງບໍ່ແລ້ວເນາະ. ແມ່ນ. ໃນຫ້ອງຕົງນີ້ເຮັດຈັ່ງໃດ? ຮະ? ຕົງນີ້ເຮັດຈຳປາງ. ນີ້ຈຳປາງ ນີ້ກໍເຮືອນຄົວນີ້. ກວ້າງຢູ່ບໍ່ຫ້ອງນ້ຳນະ? ກວ້າງ. ໂອ້ ປົດເກີບພີ່ນ້ອງເອີຍ. ຢ້ານເປື້ອນ. ຢ້ານເປື້ອນບໍ່? ໂອ້ຍ ບໍ່ເຄີຍມີແນວນີ້. ລູບເບິ່ງດູຫາ ງາມຢູ່ບໍ່? ງາມຢູ່. ບໍ່? ງາມ. ແມ່ຕູ້ນີ້ບໍ່ເວົ້າແລ້ວກັບກະໂລນີ້ເນາະ ແມ່ຕູ້. ຫົວພັດບໍ່ມີແຂ້ວບໍ່? ເອີ ບໍ່ມີແຂ້ວ. ບໍ່ມີແຂ້ວ. ມີທາງເທິງລູກ. ທາງລຸ່ມມີຢູ່. ແຂ້ວໄປໃສບັດນີ້? ມັນເຫ່ຍ. ແຂ້ວເຫ່ຍ. ເອີ ມີໄປເກັບໃຫ້ແລ້ວກໍແລ້ວໄປ. ກົດເອົາໄດ໋ນີ້ ລຸ້ນກົດໄດ໋ນີ້ຫາ. ໂອ້ຍ ບໍ່ໄດ້ແລ້ວ. ຮະ? ບໍ່ເປັນໄດ໋. ຊິສອນດອກ. ເອົາໄວ້ທີ່ຫ້ອງຕົວນີ້. ແລ້ວ ແລ້ວຕົວນັ້ນ ຍັງໄງ. ເບິ່ງ ເຮົາຊິລອງອັດເບິ່ງແມ່. ຮະ? ໂອ້ ອັດ ເດ້ ເຮົາໃສ່ລູກບິດ. ໂອ້ ເດ້ ເຮັດຈັ່ງຊີ້ນີ້ ເຫັນບໍ່? ໂອ້ ໂອ້ ມັນຈະໄຂແບບໃດບາດນີ້? ອາຈານລອງຢືນເບິ່ງດູ. ບໍ່ເປັນລູກ. ຮະ? ມີແຮງເນາະ. ໂດຍລູກ. ຢູ່ນຳລູກນຳຫຼານໃຫ້ເຫັນເຮືອນແລ້ວ. ສາທຸ. ໃຫ້ຢູ່ບ່ອນງາມ. ແມ່ນ ຢູ່ໃສກໍໄດ້ແມ່. ຢູ່ໃສກໍໄດ້ພີ່ນ້ອງເອີຍ. ຕາຍໄປກໍຕາຫຼັບແລ້ວ ໄດ້ຊ່ຳນີ້. ມາຊ່າງເວົ້າແທ້. ເອີ ອາຍຸປານນີ້ລູກເອີຍ. ຊິຮອດ 80 ແລ້ວ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ພົບພໍ້ກັນຊ່ວງຊິບ່າຍໆເນາະພີ່ນ້ອງເນາະ. ປ້າ ພີ່ນ້ອງເອີຍ ຮ້ອນເອົ້າຂະໜາດເນາະ ບໍ່ມີລົມບໍ່ມີແລ້ງພີ່ນ້ອງເອີຍ. ບັນຍາກາດ ປ້າ ຮ້ອນອົບເອົ້າແຮງເນາະ. ເອົາ ຖືວ່າພົບພໍ້ມື້ນີ້ຢູ່ທີ່ກະທ່ອມນ້ອຍຄອຍຮັກຄືເກົ່າພີ່ນ້ອງເອີຍ. ເປັນບ່າວເຖົ້າຂ້າງໂຄກພີ່ນ້ອງເອີຍເນາະ ນອນເຝົ້າກະທ່ອມນ້ອຍນີ້ແຫຼະ ງຽບໆ ພີ່ນ້ອງເອີຍ. ນອນຜູ້ດຽວຊ່ວງນີ້ກໍໄດ້ ນ້ອງສາວນ້ອງເຂີຍນອນເຮືອນພີ່ນ້ອງເອີຍ ປ່ຽນກັນ. ຊ່ວງນີ້ບ່າວພາມີກໍອອກມານອນເຝົ້າເຄື່ອງຂອງ ເພາະວ່າຊິໄດ້ເບິ່ງເຮືອນແດ່ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວພາມີແດ່ເດີປ້າລຸງເອີຍເນາະ. ຂອບບຸນຂອບຄຸນ ອ່ານເບິ່ງຄອມເມັນແລ້ວກໍດີໃຈພໍ່ແມ່ພີ່ນ້ອງເອີຍ ທີ່ວ່າໃຫ້ກຳລັງໃຈລູກຊາຍ ຫຼືວ່າຫຼານຊາຍຜູ້ນີ້ເນາະພີ່ນ້ອງເນາະ. ດີໃຈຫຼາຍທີ່ວ່າຄອມເມັນໃຫ້ບ່າວພາມີ ໃຫ້ກຳລັງໃຈພີ່ນ້ອງເອີຍ. ອາກາດມື້ນີ້ຫັ້ນ 31 ອົງສາເນາະພີ່ນ້ອງເນາະ ນະຄອນໄກສອນເຮົາກໍຖືວ່າຮ້ອນພີ່ນ້ອງເອີຍ ຮ້ອນແຮງ. ມີໄຟແລ້ວຕູບບ່າວພາມີພີ່ນ້ອງເອີຍ. ຂອບບຸນຂອບຄຸນຫຼາຍໆເດີ ແມ່ບິ້ງ ພໍ່ເພັດ ທີ່ຊ່ອຍເຂົ້າມາ ແລ້ວກໍພໍ່ລຸງວັນເນາະ ຂອບບຸນຂອບຄຸນ. ພໍດີວ່າດຶງໄວຟາຍເຂົ້າແລ້ວພີ່ນ້ອງເອີຍເນາະ ແຕ່ຫຼາຍມື້ແລ້ວເນາະ. ເອົາໄວຟາຍເຂົ້າກໍສະດວກສະບາຍເລື່ອງການລົງຄລິບພີ່ນ້ອງເອີຍ ກໍບໍ່ໄດ້ໄປລົງຢູ່ນອກທາງແລ້ວເນາະ. ກໍຄືເພິ່ນວ່າແຫຼະ ນ້ຳໄຫຼໄຟສະຫວ່າງພີ່ນ້ອງເອີຍ. ຢູ່ພີ້ຫັ້ນນ້ຳໃນກະສະດວກສະບາຍແລ້ວ ຂອບບຸນແລ້ວ ຂອບບຸນຂອບຄຸນ ກະຂອບບຸນຂອບຄຸນອີກເດີ ທາງແມ່ບຸນທະວີເນາະ ຢູ່ທາງອົດສະເຕຣເລຍ ທີ່ວ່າໄດ້ເຈາະນ້ຳໃຫ້ບ່າວພາມີພີ່ນ້ອງເອີຍ. ຂອບບຸນຂອບຄຸນແມ່ຫຼາຍໆ ໄດ້ນ້ຳກະຊ່ຳຊິອາບພີ່ນ້ອງເອີຍ. ບາດນີ້ອາບຫຼາຍຊ່ຳໃດກໍຍັງດຳຄືເກົ່າ ເບິ່ງແດ່ພີ່ນ້ອງເອີຍເນາະ. ຊ່ວງນີ້ກໍບໍ່ໄດ້ຮັກສາເຈົ້າຂອງ ຊ່ວງນີ້ກໍໄດ້ບຸກວຽກພີ່ນ້ອງເອີຍ ເຮັດຫັ້ນເຮັດນີ້ເນາະ. ເອົາ ເຮົາມາມື້ນີ້ພີ່ນ້ອງເອີຍ ຊິມາຖ່າຍແມ່ຕູ້ໃຫ້ເບິ່ງເນາະ. ຢາກເປັນກຳມະກອນ 1 ວັນເພິ່ນວ່າພີ່ນ້ອງເອີຍ ແມ່ຕູ້ກໍໄດ້ ຢາກມາເບິ່ງເຮືອນງາມລູກຊາຍພີ່ນ້ອງເອີຍ ມາເບິ່ງເຮືອນງາມຫຼານຊາຍເນາະ. ຢາກມາກໍເລີຍເມືອຮັບພີ່ນ້ອງເອີຍ. ຫຼາຍມື້ແລ້ວເພິ່ນບໍ່ໄດ້ມາ ຫຼາຍທ່ານກໍຢາກເບິ່ງອັນນັ້ນພີ່ນ້ອງເອີຍ ຢາກເບິ່ງດິນໃໝ່ຫັ້ນເນາະ. ແມ່ຕູ້ໄປເສຍຫຍ້າພີ່ນ້ອງເອີຍ ຢາກໄປເຮັດຈັ່ງໃດ ແຕ່ກ່ອນພຸ້ນແຫຼະ ແລ້ວແຫຼະຕອນນີ້ເນາະ. ດຽວເຮົາຊິເອົາໝາກກ້ວຍໃຫ້ເບິ່ງກ່ອນ ເອົາເນາະ ດຽວບ່າວພາມີຊິເອົາກ້ວຍໃຫ້ເບິ່ງເດີພີ່ນ້ອງ. ປູກກ້ວຍພີ່ນ້ອງເອີຍ ກ້ວຍກໍບໍ່ໄດ້ງາມດອກ ບໍ່ໄດ້ໃສ່ອັນນີ້ເນາະ. ນີ້ພີ່ນ້ອງ ແບ່ງໃຫ້ເອື້ອຍແຫຼມແດ່ແລ້ວ ຫຼາຍເຄືອເຕີບແລ້ວໄດ໋ພີ່ນ້ອງເອີຍ. ນີ້ ໝາກກ້ວຍ ໝາກກ້ວຍງ່າວເນາະ ພາສາລາວເອີ້ນ ແຕ່ບໍ່ຮູ້ວ່າຝັ່ງໄທເພິ່ນເອີ້ນກ້ວຍຫຍັງ. ຊິບົ່ມໄວ້ພີ່ນ້ອງເອີຍ ປອດສານພິດ ເພາະວ່າເຮົາບໍ່ໄດ້ໃສ່ຫຍັງ. ຫ່ຽວ ບົ່ມກ້ວຍໄວ້. ແມ່ຕູ້ຢາກມາພີ່ນ້ອງເອີຍ ແມ່ຕູ້ຢາກມາດິນ ຢາກມາເບິ່ງເຮືອນລູກຊາຍເພິ່ນວ່າ ດີໃຈ. ຕອນນີ້ຫັ້ນຄືເກົ່າຜູ້ເຖົ້າພີ່ນ້ອງເອີຍ ນ້ອງສາວຫັ້ນໄປຕັດໄມ້ບໍ ກັບນ້ອງເຂີຍ ຫຼືວ່າຈັ່ງໃດ ຄືວ່າເຫັນແບກເລື່ອຍແບກພ້າໄປພຸ້ນແຫຼະພີ່ນ້ອງເອີຍ. ຫຼາຍທ່ານກໍຖາມເຂົ້າມາເນາະພີ່ນ້ອງເນາະ ອັນເຮືອນບ່າວພາມີທີ່ແຕ່ກ່ອນຫັ້ນ ທີ່ຜູ້ໃຫຍ່ເຮັດໃຫ້ນະ ໄປໃສ ເພິ່ນວ່າ ຄືບໍ່ເຫັນຖ່າຍໃຫ້ເບິ່ງ. ແມ່ໃຈດີຢູ່ທາງຕ່າງປະເທດເນາະພີ່ນ້ອງເນາະ ລ່າສຸດເດືອນກ່ອນຫັ້ນ ວ່າເພິ່ນຝາກເງິນມາໃຫ້ທາງນ້ອງສາວກັບນ້ອງເຂີຍພີ່ນ້ອງເອີຍ ໄດ້ປ່ຽນຫຼັງຄາໃໝ່ ເພາະວ່າຫຼັງຄາຮົ່ວພີ່ນ້ອງເອີຍ. ຕອນນີ້ກະປ່ຽນລຽບຮ້ອຍເນາະ ກະທາງນ້ອງສາວນ້ອງເຂີຍແຫຼະພີ່ນ້ອງເອີຍ ກະຢູ່ເຮືອນຫັ້ນແຫຼະ ເພາະວ່າເພິ່ນກະຍັງສ້າງຄອບຄົວໃໝ່ ປ້າລຸງເອີຍເນາະ ກະເລີຍວ່າຍັງບໍ່ທັນມີບ່ອນຢູ່ບ່ອນເຊົາ ກະໃຫ້ນ້ອງຢູ່ ກະເຮືອນນຳກັນພີ່ນ້ອງເອີຍ. ເຮົາກະບໍ່ໄດ້ຈຳແນກວ່າເຮືອນເຈົ້າເຮືອນຂ້ອຍເນາະ ເຮືອນໃຜກະຢູ່ນຳກັນ. ບາງເທື່ອສົມມຸດວ່າເຮືອນບ່າວພາມີຫຼັງນີ້ແລ້ວເນາະພີ່ນ້ອງເນາະ ອາດຈະແລ້ວຊ້າ ກະແມ່ຕູ້ກະມາຢູ່ນຳພີ່ນ້ອງເອີຍ ນອນເຮືອນຫຼັງນັ້ນແດ່ ເຮືອນຫຼັງນີ້ແດ່. ບ່າວພາມີບໍ່ໄດ້ນອນເຮືອນຫຼັງນີ້ ກະເມືອນອນເຮືອນຫຼັງນັ້ນເນາະ. ຖ້ານ້ອງສາວນ້ອງເຂີຍບໍ່ໄດ້ນອນຫຼັງນັ້ນ ກະມານອນຫຼັງນີ້ພີ່ນ້ອງເອີຍ. ກະບໍ່ໄດ້ວ່າເຮືອນເຈົ້າເຮືອນຂ້ອຍ ກະຄືໃຜຊິນອນຫຼັງໃດກະນອນ ເພາະວ່າເຮົາກະຖືກຕ້ອງກັບນ້ອງເຂີຍນ້ອງສາວພີ່ນ້ອງເອີຍ. ເຮືອນຫຼັງນັ້ນກະຢູ່ຫັ້ນແຫຼະພີ່ນ້ອງເອີຍ ປູກຫັ້ນປູກນີ້ ກະສ່ຳເຮົາບໍ່ມີນ້ຳ ແຕ່ວ່າຢູ່ພີ້ຫັ້ນໄດ້ຄົບເບິດແລ້ວ ນ້ຳໃນຟືນໄຟພີ່ນ້ອງເອີຍ. ດີໃຈຫຼາຍ ບ່າວພາມີກະໄດ້ເນາະ. ໂດຍ ປະ ໄປຫາແມ່ຕູ້ພີ່ນ້ອງເອີຍ ບາດນີ້. ເປີດພາບມາກະແດດແຈ່ມພີ່ນ້ອງເອີຍ ຫາກະຍ່າງມາແຕ່ເຮືອນແມ່ບິ້ງກັບພໍ່ເພັດເນາະ ເພາະວ່າຊ່າງເພິ່ນເປີດເພງພີ່ນ້ອງເອີຍ ແລ້ວເພິ່ນເຮັດວຽກກ່ຽວແກ່ກັບໄຟ ແລ້ວຈະມີສຽງລົບກວນເນາະ. ເຮົາກະເລີຍວ່າຄ່ຳໆພຸ້ນແຫຼະ ຈັ່ງຊິຖ່າຍໃຫ້ພໍ່ກັບແມ່ເບິ່ງພີ່ນ້ອງເອີຍ. ເອົາ ຊ່ວງນີ້ກະເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ມີ FC ວ່າໃຫ້ໄປຖ່າຍແມ່ຕູ້ອຸດຕະມະກັບນ້ອງນາງແດ່ເດີ ບ່າວພາມີເອີຍ ວ່າຄິດຮອດຄິດເຖິງ ແລ້ວກະໄປເຮືອນແມ່ຕູ້ຈ້ອຍແດ່ ເພິ່ນວ່າ. ເອົາ ພີ່ນ້ອງເອີຍ ຍັງຊິໄປຖ່າຍໃຫ້ເບິ່ງເນາະ ນ້ອງນາງຄົນຂະຫຍັນເນາະ ແມ່ຕູ້ອຸດຕະມະຄົນຂະຫຍັນແດ່ ຊິເຂົ້າໄປຖ່າຍໃຫ້ເບິ່ງ. ແລ້ວແມ່ຕູ້ຈ້ອຍກະມີນ້ຳໃຈພີ່ນ້ອງເອີຍ ແກ່ເຟືອງມາໃຫ້ລາວກະໄດ້ ທັງເຟືອງທັງຂີ້ງົວໄປຫາຫຸບເອົາ ແລ້ວກະມາໃຫ້ບ່າວພາມີພີ່ນ້ອງເອີຍ. ຂອບບຸນຂອບຄຸນແມ່ຈ້ອຍຫຼາຍໆ. ເຟືອງສີ່ສອບພີ່ນ້ອງເອີຍ ໄປໃຫ້ສາວນ້ອຍແດ່ລາວກະໄດ້. ນີ້ແຫຼະ ເພິ່ນວ່າເປັນຄົນທີ່ວ່າມີນ້ຳໃຈ ບໍ່ມີເງິນ ບໍ່ມີຫຍັງໃຫ້ ແຕ່ກະມີແຕ່ນ້ຳໃຈ ລາວກະວ່າ. ເອົາເນາະ ຮ້ອນພີ່ນ້ອງເອີຍ. ປູກເຄື່ອງຂອງກະກຳລັງໃຫຍ່ ໝາກມີ້ກະໄດ້ ໝາກກະທັນກະກຳລັງງາມພີ່ນ້ອງເອີຍ. ປູກໝາກມີ້ຄິດວ່າໝາກແທ້ໆ ຮຳມັນພີ່ນ້ອງເອີຍ ຍັງບໍ່ເຄີຍປູກຈັກເທື່ອເນາະ ນີ້ນະ. ເອົາຟາງໃສ່ພີ່ນ້ອງເອີຍ ບ່າວພາມີຫັ້ນ ເລີ່ມຂຽວງາມແລ້ວເດ້ນີ້ ອັນເປັນຮຳພີ່ນ້ອງເອີຍ ໝາກມີ້ກະໄດ້ ຫົດພີ່ນ້ອງເອີຍ ຕື່ນເຊົ້າມາກະຫົດເນາະ. ໂອ້ ນ້ອງສາວມາແຕ່ຕັດໄມ້ເລີຍ. ສະບາຍດີລາຕີ ຮ້ອນບໍ່? ເບິ່ງແມ່ຕູ້ກ່ອນເປັນຈັ່ງໃດເນາະ. ເພິ່ນບໍ່ໄດ້ຮູ້ໄດ໋ວ່າຖ່າຍຄລິບຫະ. ເຂົ້າໄປເບິ່ງແມ່ຕູ້ກ່ອນ. ອັດເຮືອນໄວ້ແລ້ວກໍມາ. ປ້າ ພີ່ນ້ອງ ເບິ່ງຜົນງານແມ່ຕູ້ຈັນທອນ. ຖ້າແມ່ຕູ້ມາແລ້ວບໍ່ມີຮອດອັນສຽນໄມ້ໃບຫຍ້າພີ່ນ້ອງເອີຍ. ແປນເອີດເຕີດລາວເຮັດ ຄືຊິຄັນໄມ້ຄັນມືຫຼາຍມື້ແລ້ວພີ່ນ້ອງເອີຍ ເພາະວ່າບໍ່ມີວຽກເຮັດເນາະ ຢູ່ເຮືອນກໍແປນແລ້ວ. ໃສ ຕູ້ໄປໃສແລ້ວ? ເຖົ້າໄປໃສເນາະບາດນີ້? ໂອ້ ຢູ່ໃນພຸ້ນບໍ່? ໂອ້ ກວດເປັນກວດເນາະ. ສະບາຍດີແມ່ຕູ້. ໂດຍ ນຸ່ງສິ້ນໝີ່ມາອັນເຮັດນ້ຳປູນເນາະ. ຢ້ານ. ນຸ່ງສິ້ນງາມມາອັນກວດຂີ້ປູນ. ຢ້ານມັນຫຼຸດຕົກເອົາ ມັນເປັນກະບຸກກະບັບກວາດຂອງກຽງແດ່. ຢາກມາຢູ່ບໍ່ແຕ່ລະມື້ອະແມ່? ຢາກມາແລ້ວ ຢາກມາຢູ່ ຫາກບໍ່ມີເວລາມາ. ຄົວໃນເຮືອນພໍແຫ້ງແລ້ວ ປັດກວາດມັນ. ພື້ນຍັງບໍ່ພໍກອງຢູ່ໃນເຮືອນພີ່ນ້ອງເອີຍ. ແມ່ນ ລູກສາວກໍໄປຕັດຟືນ. ເພິ່ນມາອັນປັດຂີ້ປູນ. ແມ່ນ. ບໍ່ແມ່ນນອນກໍຝັນເຫັນບໍ່ຈັກກາງຄືນນີ້ຫະ? ຮະ? ຢາກມາແຕ່ເຫິງແລ້ວແຫຼະ. ຢາກມາແຕ່ເຫິງ. ໂດຍ ເຄຍຫຍ້າຍັງບໍ່ແລ້ວ ນີ້ແລ້ວແລ້ວ ປະມານ 4 ມື້. ຢູ່ເຮືອນກໍແປງຮົ້ວແປງຮາວພີ່ນ້ອງເອີຍ. ແມ່ນ ຢູ່ຊື່ໆ ຄັນນີ້ດັດໆ ຢູ່ບໍ່ໄດ້ ຢູ່ຊື່ໆ ມັນເມື່ອຍ ມັນມຶນ ຢູ່ຊື່ໆ. ດີໃຈຢູ່ບໍ່ຫຼານຊາຍອັນນີ້? ດີໃຈແຮງທີ່ສຸດ. ຮະ? ດີໃຈແຮງທີ່ສຸດ. ດີໃຈແຮງທີ່ສຸດ. ໂດຍ. ອ້າວ ເຖິງວ່າຊ້າແດ່ກະອົດທົນເອົາແມ່ເອີຍ. ໂດຍ ຖ້າບໍ່ແລ້ວກໍຕາມມັນ ມີເງິນບາງໜ້າກໍຄືໃຊ້ໃໝ່. ເພາະວ່າກະໂລເຮົານະຊື້ມາແລ້ວ ຕອນນີ້ກະ ໂດຍ ກວດໄປສາກ່ອນ. ກວດໃຫ້ມັນເຄຍຂີ້ປູນນີ້ແຫຼະ. ຢູ່ເຮືອນກະລູບຄຳລູບຄຳຢູ່ກັບກະໂລພີ່ນ້ອງເອີຍ ຕູ້ບອກວ່າບໍ່ໃຫ້ເຮັດກະເຊັດໄປ. ເຮັດ ມັນເຮັດເອງ ບໍ່ເຮັດຄົນເອງ ລວກພື້ນເຮັດເອງ ເຮັດຖ້າລູກຖ້າຫຼານ ໃຫ້ມື້ລະເລັກມື້ລະໜ້ອຍຕາມ ຢູ່ຊື່ໆຫຼາຍບໍ່ໄດ້ ຄົນເຖົ້າ ມັນເມື່ອຍມັນມຶນ. ມັນມຶນມັນຊາ ທົ່ວໄປ ເຮົາບໍ່ໄດ້ແໜງບໍ່ໄດ້ຕີງເດ້ ຢ້ານປ່ວຍຢ້ານໂຊໄດ້ນອນຊື່ໆເດ້. ຄັກແທ້ແມ່ກໍບໍ່ເຄີຍນອນເວັນຈັກເທື່ອດອກ ແຕ່ເກີດມາຈົນເຖົ້າບໍ່ເຄີຍນອນເວັນ ນອກຈາກເປັນເຈັບໄຂ້ເນາະ. ແມ່ນ. ຢາກມາຫຼາຍມື້ແລ້ວປ້າລຸງເອີຍ ຫາກບໍ່ມີໂອກາດໄປຮັບເພິ່ນ ເພິ່ນຢາກມາ. ແມ່ນ ຄາວຽກ ກັບເພິ່ນກະເຮັດເສຍຫຍ້າຢູ່ເຮືອນແດ່. ແມ່ນ. ເຮັດກອກໆແກກໆໄປ. ມີຫຍ້າມີຍົກ ແຄມນັ້ນແຫຼະ ແຄມຮົ້ວແຄມຮາວ ແຄມຮົ້ວແຄມຮາວ. ໂດຍ. ແຄມຮົ້ວ ຮົ້ວຂາວ ຮົ້ວໄຂ່ ກວດຂີ້ປູນທາງພຸ້ນກະຈົນແລ້ວແລ້ວ. ໂດຍ. ຊ່ອຍສ້າງເພິ່ນແດ່. ຊ່ອຍສ້າງ. ໂດຍ. ເປັນຊ່າງບໍ່ເຈົ້າກະແມ່? ບໍ່ໄດ້ເປັນນະ ແຕ່ວ່າຊ່ອຍເພິ່ນ ເພິ່ນກໍວຽກຫຼາຍຢ່າງ. ເຮັດຊ່ອຍສ້າງເນາະ. ແມ່ນ ເພິ່ນເອົາຕົວນັ້ນຍັງຕົວນີ້ ເລີຍຊ່ອຍ ເລີຍຊ່ອຍຖູນີ້ແຫຼະ ເຮັດແນວອື່ນບໍ່ເປັນດອກນະ ຊ່ອຍແບບນີ້ນະ ແບບເປັນນີ້ແຫຼະ. ພໍສ້າງມາມັນກໍຈະໄດ້ສະອາດເນາະພີ່ນ້ອງ. ພໍເຖິງຢຽບບໍ່ເຄືອງຕີນເພິ່ນ ຖູໄປ. ເຫັນແລ້ວບໍ່ຫ້ອງນ້ຳນະແມ່? ຍັງບໍ່ທັນເຂົ້າໄດ໋. ທັນເຂົ້າ. ໂດຍ. ໄປ ເຮົາຊິພາໄປເບິ່ງໄປ. ໄປ. ພາແມ່ຕູ້ໄປເບິ່ງຫ້ອງນ້ຳກ່ອນ ຫາກຍັງເຂົ້າບໍ່ໄດ້ເດ້. ນີ້ໄດ໋. ເພາະວ່າຊ່າງເພິ່ນອັນນັ້ນ ຍັງບໍ່ແລ້ວ ເພິ່ນຍັງທັນເອົາທໍ່ລົງ. ໂອ້ ເດ້ ເຫັນບໍ່? ງາມຢູ່ບໍ່? ງາມເນາະ. ຍັງທັນທຳຄວາມສະອາດຍັງບໍ່ແລ້ວເນາະ. ແມ່ນ. ແລ້ວຫ້ອງຕົງນີ້ເຮັດຈັ່ງໃດ? ຮະ? ຕົງນີ້ເຮັດຈຳປາ ນີ້ຈຳປານີ້ກໍເຮືອນຄົວນີ້ຫະ. ອັດບໍ່ນີ້ກໍແລ້ວ. ບັດເຮົາມີຜູ້ໃດ ເຮົາວ່າຊິເອົາເຫຼັກອັດ. ໂອ້ ໃສ່ເຫຼັກໃຫ້ອັນນັ້ນ. ໂອ້ ໂອ້ ໃຫ້ລົມເຂົ້າ. ໃຫ້ເບິ່ງດູ ກວ້າງຢູ່ບໍ່ຫ້ອງນ້ຳນະ? ກວ້າງ. ໂອ້ ປົດເກີບພີ່ນ້ອງເອີຍ. ຢ້ານເປື້ອນ. ຢ້ານເປື້ອນບໍ່? ໂອ້ຍ ບໍ່ເຄີຍມີແນວນີ້. ລູບເບິ່ງດູຫາ ງາມຢູ່ບໍ່? ງາມເລີຍ. ໂອ້ ນີ້ແຫຼະ ແມ່ບິ້ງພໍ່ເພັດ ລູກສາວລູກຊາຍເພິ່ນໃຫ້ນ້ຳມົກນ້ຳມັນເຮົາແມ່ເອີຍ. ໂອ້ ຫວ່າງ 5-6 ມື້ກ່ອນນີ້ ລູກກໍເລີຍວ່າ ເອົາເງິນຈຳນວນແມ່ເພິ່ນຊ່ອຍຄ່ານ້ຳມັນ ແລ້ວມາຊື້ອັນນີ້ ແລ້ວຈັ່ງໄດ້ຫ້ອງນ້ຳ. ໂອ້ ລູກ ເປັນຫຍັງເນາະ ດີແລ້ວ. ງາມຢູ່ບໍ່? ງາມ. ແມ່ຕູ້ນີ້ບໍ່ເວົ້າແລ້ວກັບກະໂຫຼນີ້ເນາະ ແມ່ຕູ້. ຫົວພັດບໍ່ມີແຂ້ວບໍ່? ເອີ ບໍ່ມີແຂ້ວ ບໍ່ມີແຂ້ວ ມີທາງເທິງລູກ. ທາງລຸ່ມມີຢູ່. ແຂ້ວໄປໃສບັດນີ້? ມັນເຫ່ຍ. ແຂ້ວເຫ່ຍ. ເອີ ມີໃຜເກັບໃຫ້ແລ້ວກໍແລ້ວໄປ. ໂດຍ ເກັບໄປແລ້ວໄປ. ບ່າວພາມີເຫັນແມ່ໆເນາະພີ່ນ້ອງ ຫຼືວ່າເອື້ອຍອ້າຍບໍ ເພິ່ນຄອມເມັນມາວ່າ ບ່າວພາມີເອີຍ ເພິ່ນວ່າ ຄືຕັ້ງສະໂຄກໃກ້ອັນນີ້ແທ້ ເພິ່ນວ່າເນາະ. ໂອ້ ແຕ່ເຮົາກໍບໍ່ຮູ້ພີ່ນ້ອງເອີຍ ອາດຈະພື້ນທີ່ເຮົາມັນຮອມບໍ ຫຼືວ່າຈັ່ງໃດເນາະ. ນີ້ແຫຼະ ເຮົາກໍ ນີ້ແຫຼະ ຊ່າງເພິ່ນຕັ້ງ ມັນກໍຊິບໍ່ມີບັນຫາງ່າຍດອກພີ່ນ້ອງເອີຍ. ອັນນີ້ຫັ້ນ ສາຍຕໍ່ອອກມານີ້ເນາະ. ບໍ່ ນີ້ເດ້ ງາມເນາະແມ່ເນາະ. ງາມ. ອັນນີ້ຫັ້ນ ບ່ອນລະບາຍນ້ຳອອກທີ່ວ່າເຮົາອາບຫັ້ນນະແມ່. ເດ້ ເພິ່ນອາດຈະຕໍ່ທໍ່ອັນນີ້ແຫຼະພີ່ນ້ອງນີ້. ກົດເອົາໄດ໋ນີ້ ລຸ້ນກົດໄດ໋ນີ້ຫາ. ໂອ້ຍ ບໍ່ໄດ້ແລ້ວ. ຮະ? ບໍ່ເປັນໄດ໋. ຊິສອນດອກ ຕ້ອງສອນໄດ໋ເນາະແມ່ເນາະ. ແມ່ນ. ເອີ ເພິ່ນມີລູກ ຢູ່ເຮືອນຫາຖອກເອົາພີ່ນ້ອງເອີຍ. ແມ່ນ. ນັ່ງເອົາ ເພາະວ່າເພື່ອແມ່ຕູ້ເພິ່ນຜູ້ເຖົ້າເນາະ ແບບອັນນີ້ຫັ້ນໃຫ້ເບິ່ງກໍບໍ່ເປັນຫຍັງພີ່ນ້ອງ ເພາະວ່າເຮົາບໍ່ທັນເຂົ້າເນາະ. ອັນນີ້ກໍເສດໄມ້. ບໍ່ທັນມີ ບໍ່ທັນມີໄຟ. ແມ່ນ. ບໍ່ທັນມີໄຟ. ບໍ່ ເຮົາຕັກເຂົ້າເອົາ. ໂອ້ ບໍ່ທັນແລ່ນ ບໍ່ທັນມີແບບເດີນທໍ່ພີ່ນ້ອງເອີຍ. ໂອ້ ໂດຍ ໂດຍ ໂດຍ. ແມ່ຕູ້ ເພາະວ່າພື້ນນີ້ເຮົາກໍເອົາໂຕທີ່ວ່າມັນຫຍາບພີ່ນ້ອງເອີຍ ບໍ່ໄດ້ເອົາມື່ນເນາະ ເພາະວ່າຢ້ານແມ່ຕູ້ລົ້ມ. ແມ່ຕູ້ມາອັນທຳຄວາມສະອາດຫ້ອງນ້ຳມື້ນີ້. ຍັງເພິ່ນເຂົ້າຢູ່ແຕ່ເຊົ້ານີ້. ເອົາໄວ້ທີ່ຫ້ອງຕົວນີ້. ແລ້ວ ແລ້ວຕົວນັ້ນ ຍັງໃໝ່. ເບິ່ງ ເຮົາຊິລອງອັດເບິ່ງແມ່. ຮະ? ໂອ້ ເດ້ ເຮົາໃສ່ລູກບິດ. ໂອ້ ເດ້ ເຮັດຈັ່ງຊີ້ນີ້ ເຫັນບໍ່? ໂອ້ ໂອ້ ມັນຈະໄຂແບບໃດບາດນີ້? ອາຈານລອງຢືນເບິ່ງດູ. ບໍ່ເປັນລູກ. ຮະ? ເຮັດອັນນີ້ບໍ່? ບໍ່ ອັນເອົາອອກມາ ບິດອອກມາເລີຍ. ເອີ ບິດອອກມາເດ້ ກໍຄ່ອຍດຶງມາບັດນີ້. ໄດ້ເນາະ. ແມ່ນ. ພໍແຮງສອນ. ແມ່ຮຽນໜັງສືບໍ່ໄດ້ຍາກປານນີ້ ແມ່ຢ້ານໄປ ບໍ່ແມ່ນຫຍັງລູກ. ໂອ້ ອັນນີ້ຫັ້ນຕໍ່ອອກມາ ສົມມຸດວ່າເຮົາມີທໍ່ ພີ່ນ້ອງເອີຍ ກໍຕໍ່ອອກມາແລ້ວແບບປິດເປີດແບບນ້ຳເຮົາເອົາຄຸມາໂຕ່ງໃສ່ນີ້ຫັ້ນນະແມ່. ໂອ້ ເອີ ຊ່າງເພິ່ນເຮັດໃຫ້. ໂອ້ ອັນໃນບ່ອນອັນຮູນີ້ຫັ້ນ ແບບເຮົາໃສ່ອັນຝັກບົວອີ່ຫຍັງນີ້ແຫຼະພີ່ນ້ອງ ເວລາອາບນ້ຳອາບໃນເນາະ ຕໍ່ມາຫັ້ນນະ. ໂອ້ ເພິ່ນເຮັດໄວ້ໃຫ້ ຊ່າງກະຈົບຄືຫຍັງນີ້ເນາະ ຊ່າງກະ ເພິ່ນເຮັດລະອຽດເນາະ. ໂດຍ. ໂອ້ ເຂົ້າອອກ ຂໍໂທດຂໍອະໄພລູກຫຼານ. ໂອ້ ເຢັນບໍ່? ເຢັນແລ້ວ. ຄັນແມ່ຕູ້ມາແລ້ວແປນໄດ້ພີ່ນ້ອງເອີຍ. ຕູ້ດີໃຈໄດ້ຫ້ອງນ້ຳພີ່ນ້ອງເອີຍ. ໂດຍ. ນີ້ແຫຼະເນາະ ເງິນພໍ່ກັບແມ່ທີ່ວ່າຊ່ອຍລູກມາ ໃຫ້ຄ່ານ້ຳມຶກນ້ຳມັນ ລູກກໍບໍ່ໄດ້ໃຊ້ຈ່າຍທາງອື່ນເດີພໍ່ແມ່ເອີຍ. ໄດ້ອັນນີ້ນຳນີ້ ທີ່ພໍ່ກັບແມ່ໃຫ້ມາ ໄດ້ອັນນີ້ ລູກບິດເນາະ ພໍ່ແມ່ບິ້ງພໍ່ເພັດເພິ່ນໃຫ້ມາ 5000 ກະລູກກໍໄດ້ຫ້ອງນ້ຳ. ໂດຍ ຂອບບຸນຂອບຄຸນພໍ່ແມ່ຫຼາຍໆເນາະ. ໂດຍ ອອກມານີ້ເຮືອນຄົວພີ່ນ້ອງເອີຍ. ຕູ້ນີ້ ໂອ້ ເບິດມື້ແລ້ວມື້ນີ້ເນາະ ຈົນຄ່ຳ ບໍ່ໄດ້ກໍຊິເມືອສົ່ງ. ມື້ລະນີ້ ເພື່ອໄດ້ໄຂ່ຍ່ອຍລະ ຈາມັນບໍ່ມີຄົນແຕ່ງດອກ. ລູກກໍບໍ່ໄດ້ແຕ່ງ ຊ່າງມັນວ່າ ເອົາມາເຮັດ. ຂູດແລ້ວກໍອັນກວາດບໍ່? ກວາດແລ້ວ. ເພາະວ່າເສດປູນທີ່ຕົກພີ່ນ້ອງ ແມ່ຕູ້ເລີຍກວາດອອກເນາະ. ໂອ້ ໃຫ້ພວກໄວລຸ້ນພີ່ນ້ອງ ແມ່ຕູ້ ຄິດຢູ່ບໍ່ວ່າເຮົາກໍຊິສາມາດເກັບໂຮມໄດ້ສ່ຳນີ້ແມ່? ບໍ່ໄດ້ຄິດເລີຍ ເພາະວ່າເຮົາລາຍການນີ້ມັນໜ້ອຍ. ລູກກໍເຮັດຜ່ານມາກໍ ເງິນຄຳກໍເກັບຫ້າເກັບສິບຢູ່. ແມ່ກໍບໍ່ຮູ້ຈັກຫຍັງແລ້ວ. ບໍ່ຮູ້ຈັກ. ບໍ່. ມີແຕ່ວ່າເງິນໄປໃສເນາະ. ກໍບໍ່ຮູ້ເລີຍວ່າຊື້ຢູ່ຊື້ກິນ ລູກກໍຍື່ນແມ່ຢູ່ນຳສີ່ຫ້າແສນ. ບໍ່ໄດ້ຈ່າຍຄ່າໄຟຄ່ານ້ຳເນາະ. ແມ່ນລູກ. ເປັນຈັ່ງໃດຄວາມຮູ້ສຶກແມ່ຕູ້ມາເຫັນເຮືອນແບບຊີ້ນະ? ດີໃຈລູກ. ດີໃຈ. ແມ່ນ. ບໍ່ເຄີຍມີແນວນີ້ ແຕ່ເຮົາຜ່ານມາ ເຮົາຢູ່ໃນດົງໃນປ່າແຕ່ກີ້ກໍ ແມ່ວ່າຊິຕາຍຂວາງທາງແລ້ວແຫຼະ. ຕາຍຄາປ່າ ໄດ້ຊ່ຳນີ້ກໍແມ່ກໍຊິວ່າຈັ່ງໃດແຫຼະ ແມ່ກໍຕື່ນເຕັ້ນແຫຼະເນາະ. ຈາກນ້ຳພັກນ້ຳແຮງແດ່ ແລະແມ່ໆ FC ໃຫ້ຄ່ານ້ຳເມິກນ້ຳມັນ ເຮົາກໍເກັບໂຮມແມ່ເອີຍ. ແມ່ນ ບໍ່ປະໝາດຜູ້ໃຫຍ່ໄມ້ສູງເພິ່ນລູກ. ໂດຍ. ຜູ້ຫ້າຜູ້ສິບ ເພິ່ນຊ່ອຍມາແມ່ກໍດີໃຈ. ແຕ່ແມ່ລ້ຽງມາລ້ຽງເຈົ້າກັບລາຕີສອງຄົນນະ ບໍ່ມີຫຍັງລູກ. ໄດ້ແຕ່ກິນມື້ເຊົ້າມື້ແລງ ບາງເທື່ອກໍກົ້ມ ບາງເທື່ອກໍບໍ່ກົ້ມ. ເຮົາບໍ່ເຄີຍເປັນໜີ້ເປັນສິນຊາວບ້ານດອກ. ພໍໄດ້ແຕ່ໃຊ້ຄ່າໜີ້ຄ່າເຂົ້າຄ່ານ້ຳລູກ. ແມ່ນແຫຼະເນາະ. ມາເຖິງຈຸດນີ້ແລ້ວກໍແມ່ກໍຈັກຊິວ່າ ບໍ່ຈັກແນວວ່າ. ເອົາ ອົດເອົາ ເຖິງຊິແລ້ວຊ້າກະຊິໄດ້ຢູ່ເຮືອນງາມ. ໂດຍ. ຈາກທີ່ວ່າປັດຈຸບັນກະບໍ່ແມ່ນວ່າບໍ່ງາມໃດ໋ພີ່ນ້ອງ ກະງາມເນາະ. ງາມລູກ ບໍ່ຕິບໍ່ປະໝາດ. ໂດຍ. ຄົນຊ່ອຍ ຜູ້ເລັກຜູ້ນ້ອຍ ເປັນຕົ້ນຕໍ ທີແລກແຮງໝານກໍແມ່ບຸນທະວີເພິ່ນ. ໂດຍ. ທະວີເພິ່ນ ແຕ່ທີແລກແຮງໝານ ຄລິບກໍເພິ່ນກໍໂພສລົງກໍແມ່ນຊາວບຸນ ທີແລກອີ່ຫຼີເບົາຕຽງລູກ. ໂດຍ. ບໍ່ລືມບຸນຄຸນເພິ່ນ. ແມ່ບຸນທະວີ ຕໍ່ມາກໍ ໂດຍ ພີ່ລະໄມເນາະ. ໂດຍລູກ. ໂດຍ. ເຮັດເຮືອນເຮັດຊານໃຫ້. ແມ່ນ. ຊາວບຸນບ້ານນາເພິ່ນ. ແມ່ຕູ້ກໍຈື່ເນາະວ່າແມ່ບຸນທະວີຊ່ອຍເຮືອນຫຼັງນັ້ນເນາະ. ແມ່ນ ເພິ່ນຊ່ອຍເຮົາລູກ. ໂດຍ. ທີ່ບໍ່ລືມລູກ. ແມ່ນ. ນອກນັ້ນກໍຜູ້ເລັກຜູ້ນ້ອຍກໍແມ່ຈຳຊື່ເພິ່ນບໍ່ໄດ້. ໂດຍ. ເລີ່ມແລກຫຼັງນັ້ນພີ່ນ້ອງເອີຍ ບ່າວຕ້າມາຖ່າຍເນາະ ຫຼືວ່າທີມງານບ່າວແສນນີ້ແຫຼະ ທີ່ ໂດຍ ຈື່ບໍ່ຜິດ ກໍມີແມ່ແກ້ວ ພິເພັດ ດີກຸນເນາະ ຢູ່ອີ່ຫຍັງ ຢູ່ຕ່າງປະເທດ ເພິ່ນຊື້ແປ້ນໃຫ້ທາງເທິງເນາະ ເຮົາຈຳໄດ້ເນາະ. ເພິ່ນໃຫ້ເງິນ 1000. ແມ່ນບໍ່? ເພິ່ນເອົາເງິນໃຫ້ນະ ລ້ານໜຶ່ງ. ແມ່ນບໍ່? ແມ່ນ. ອໍ ແມ່ຈຳໄດ້. ແມ່ແກ້ວ ພິເພັດ ດີກຸນ ເພິ່ນຄອມເມັນໃຫ້ລູກຕະຫຼອດເນາະ ເພິ່ນໃຫ້ກຳລັງໃຈລູກພາມີ ໂດຍ ພີ່ນ້ອງເອີຍ. ແລ້ວກະທັງແມ່ບຸນທະວີ ກັບລູກກໍບໍ່ໄດ້ເຄີຍລືມແມ່ເນາະ. ແລ້ວກະເອື້ອຍລະໄມທີ່ມາຕໍ່ເຕີມໃຫ້ ໂດຍ ເຮັດເຮືອນເປັນເຮືອນປູນ ພີ່ນ້ອງເອີຍ. ແມ່ນ. ແຕ່ເກົ່າແຕ່ກ່ອນກໍເຮືອນເສົາໄມ້. ໂດຍ. ບັດນີ້ຕັດເສົາໄມ້ອອກແລ້ວ ມາເຮັດເຮືອນປູນ ພີ່ນ້ອງເອີຍ. ໂດຍ. ບັດນີ້ຫັ້ນແມ່ຕູ້ ເຮືອນແລ້ວກໍທ່ຽວໄປທ່ຽວມາບໍ່? ຄັນສົມມຸດວ່າແລ້ວຫັ້ນນະ. ແລ້ວນີ້ນະ. ແມ່ນ. ມີໄປສອງບ່ອນບໍ່? ທ່ຽວໄປທ່ຽວມາລູກ. ທາງໃດກໍ ຢູ່ພຸ້ນແດ່ ຢູ່ພີ້ແດ່. ໂດຍ. ບາງເທື່ອເພິ່ນໄປຄ່ຳມາມືດກໍຄິດຮອດເຮືອນນັ້ນນະ. ໂດຍ. ຄວາມເຮົາຢູ່ໃນຫັ້ນແຕ່ເກົ່າແຕ່ກ່ອນ. ຈັກປີແລ້ວເຮົາຢູ່ຫັ້ນ? ສີ່ບໍ່? 4 ປີແລ້ວ. 4 ປີແລ້ວເນາະ. ແມ່ນ. ແມ່ຕູ້ກໍຢູ່ດີມີແຮງເນາະ. ໂດຍລູກ. ຢູ່ນຳລູກນຳຫຼານໃຫ້ເຫັນເຮືອນແລ້ວ. ສາທຸ. ໃຫ້ຢູ່ບ່ອນງາມ. ແມ່ນ. ຊ່ວງນີ້ກະຢູ່ໄປສາກ່ອນເນາະ ຊ່ວງນີ້ກໍໄດ້. ໂດຍ ຢູ່ໃສກໍໄດ້ແມ່. ຢູ່ໃສກໍໄດ້ພີ່ນ້ອງເອີຍ. ແມ່ນ. ຕາຍໄປກໍຕາຫຼັບແລ້ວ ໄດ້ຊ່ຳນີ້. ມາຊ່າງເວົ້າແທ້. ອາຍຸປານນີ້ລູກ. ຊິຮອດ 80 ແລ້ວແມ່ຕູ້ກະ. 77 ປີນີ້ແລ້ວລູກ. ແມ່ນບໍ່? ໂດຍ. ແລ້ວເພິ່ນທຸກວຽກພີ່ນ້ອງເອີຍ ແມ່ຕູ້ກໍໄດ້. ທຸກຫັ້ນແຫຼະ ເຮັດກິນ ແຕ່ບໍ່ຂໍບ້ານຂໍເມືອງລູກ ບໍ່ຂໍເຄີຍລັກພົກຈົກຫໍ່ ຫາກິນທຳມະຊາດ ແຕ່ກີ້ແຕ່ກ່ອນແຕ່ເຊົ້າຍັງນ້ອຍຢູ່ເດ້ ເຊັນກໍເຊັນແຕ່ເຂົ້າ ເລື່ອງຜັກໝີ່ຊີຊໍແມ່ບໍ່ເຊັນ. ໂດຍ. ປູກເອົາເອງ ເອົາໜໍ່ໄມ້ໜໍ່ມັນຫາກິນເອງ ແມ່ບໍ່ເຊັນ ຂອງກິນນະ ມີກໍກິນ ບໍ່ມີແລ້ວກໍຢ່າ ເງິນບໍ່ພໍກໍຖືກບໍ່ຊື້ຊະ ກິນແຕ່ຜັກໝີ່ຊີຊໍ. ໂດຍ. ແຕ່ກີ້ ຄັນວ່າໄຂ່ແກງໃສ່ຜັກຂະແຍງ ຄືວ່າ ໂດຍ ຄລິບເບົາຕຽງຍັງມີຢູ່. ຈຳໄດ້ເນາະ ແມ່ນ ພີ່ນ້ອງເນາະ ມີໃຜ ແກງໃສ່ຜັກຂະແຍງ ມີໃຜຈຳແມ່ຕູ້ໄດ້ແດ່ ພີ່ນ້ອງເອີຍ ແມ່ຕູ້ເຜົາຖ່ານແຕ່ກີ້ເນາະ ແຕ່ສາມສີ່ ກາງຄືນກໍໝົດຄືນຂວດຖ່ານ. ໂດຍ. ກາງເວັນກໍລູກໄປຫາຟືນ ເຮັດຊ່ອຍລູກຊ່ອຍຫຼານ ບໍ່ມີໃຜຂົ່ມເຫງແມ່ ຫາກເລື່ອງກິນຢ້ານບໍ່ພໍໃນຄອບຄົວລູກ. ໂດຍ. ກໍເຮັດໄປແມ່ນະ. ແມ່ນ. ກະຊິຄ້າງຢູ່ປ່າໄດ້ ແມ່ຄິດແຕ່ກີ້ແຕ່ກ່ອນ. ບໍ່ໄດ້ຄິດເນາະວ່າຊິມາຮອດຈຸດນີ້ເນາະ. ຈຸດນີ້ບໍ່ຄິດລູກ. ໂດຍ. ບໍ່ໄດ້ຄິດຈັກ ບໍ່ໄດ້ຄິດຈັກດີ ງົມຫາກໍບໍ່ເຫັນ ບໍ່ພັນຊ້ຳ ບໍ່ນຶກຊ້ຳ. ອັນແຫຼະເພິ່ນວ່າ ຄວາມອົດທົນພະຍາຍາມ ເພິ່ນວ່າ ພີ່ນ້ອງເອີຍ ເຮົາ ບໍ່ເຄີຍຊື້ຫຍັງເນາະ ບໍ່ແມ່ນວ່າ ໂດຍ ບໍ່ແມ່ນວ່າຍ້ອງເຈົ້າຂອງເນາະ ພີ່ນ້ອງເນາະ. ລູກຢາກໍບໍ່ສູບ ເຫຼົ້າເບຍກໍບໍ່ກິນ ບໍ່ໄປແຊະໆຊ່ຳໆ ຄ່ຳມາກໍນອນຢູ່ ເຮັດແຕ່ວຽກ. ດ້ວຍຄວາມທີ່ເຮົາເຄີຍທຸກ ພີ່ນ້ອງເອີຍ. ແມ່ນ. ຖ້າໃຜບໍ່ຜ່ານຈຸດນີ້ ຄຳວ່າທຸກນີ້ບໍ່ຮູ້ ພີ່ນ້ອງ ວ່າເປັນສິ່ງທີ່ວ່າ ມັນເກີນທຸກ. ແມ່ນ. ມັນຈົນຈົນ ເກີດມາບໍ່ເຫັນໜ້າພໍ່ໜ້າແມ່ ແມ່ຕູ້ລ້ຽງເອົາລູກ. ໂດຍ. ແລ້ວກໍໃຫຍ່ມາກໍແບກຕິດ ພາຍແຕ່ເລື່ອຍ ຖືແຕ່ພ້າ ຖືແຕ່ພ້າ ຄືທີ່ເຂົ້າປ່າເຂົ້າດົງບໍ່ ເຂົ້າປ່າເນາະ. ຄັນມື້ເຊົ້າມາໄປລ້າງຈານກໍ ໂດຍ. 10 ພັນ 5 ພັນລູກ ເກັບມາເງິນຫັ້ນ ກັບມາຮອດເຮືອນບໍ່ໄດ້ຊື້ກິນ. ໂດຍ. ຢູ່ນຳແມ່ເຖົ້າໝົດເງິນ ຂາຍຖ່ານຄືກັນ ລູກບໍ່ໄດ້ເຫັນ ຫຼານບໍ່ເຫັນ ຈົ່ງໄວ້. ເຈົ້າເຮັດຖ່ານນັ້ນແຕ່ຈັກປີຄືນຫຼັງແມ່? ແຕ່ປີ 2000 ລູກ. 2000. ອັນນີ້ກໍຫາກັບພັກ 2 ປີນີ້ ກໍບໍ່ໄດ້ພັກ. 2000 2000 2001 2002 ພໍດີເຮົາເກີດບໍ່? ແມ່ນ. ວ່າຖືວ່າແຕ່ຍັງໜຸ່ມ ກໍຊິເວົ້າກໍ 20 ກວ່າປີຄືນຫຼັງເນາະ. ແຕ່ຍັງໜຸ່ມ 20 ປາຍປີແລ້ວ. ບັດນີ້ຫັ້ນບໍ່ໄດ້ໃຫ້ເຮັດແລ້ວ ພີ່ນ້ອງເອີຍ ແມ່ຕູ້ກໍເຖົ້າແລ້ວ ຢາກເຮັດກໍບໍ່ໃຫ້ເຮັດຖ່ານ ບາດນີ້ວິດແຫຼະເນາະ ວິດເຮັດຖ່ານແຫຼະ ລູກຫຼານເຮັດ ມີກະຂາຍ ພໍໄດ້ດັງ ພໍໄດ້ຂາຍ. ເຖົ້າແລ້ວກໍພັກຜ່ອນແຫຼະ ໃຜຊິເຮັດວຽກອັນຂະມຸກຂະມຸມເນາະ. ກໍຢູ່ບໍ່ໄດ້ນີ້ແລ້ວ ຢູ່ບໍ່ໄດ້ເນາະ. ຄົງເຮງເຕັງເຕັກບໍ່ໄດ້ ຢູ່ບໍ່ໄດ້. ເກັບຖ່ານຍັງໄດ້ ກອງຟືນຍັງໄດ້ຢູ່. ໄດ້ບໍ່ກອງຟືນ? ໄດ້. ຄັນຊ່ຳມື້ໜຶ່ງນີ້ ປີນເອົາ ປີນເອົາ. ໂດຍ ຊ່ຳຄານປີນເອົາ ບໍ່ໄດ້ແບກບໍ່ໄດ້ຫາມດອກ. ແນວໃດມັນແພ້ແມ່ກໍເຮັດເອົາ ເຂົາແມ່ລະອຽດນຳເຮັດຖ່ານນີ້ເດ້. ເສຍແຕ່ໄປບໍ່ໄດ້ເນາະ ເສຍແຕ່ແອວນີ້. ຄັນໄປໄດ້ຊິໄປນຳແມ່ເຖົ້າຄຳບໍ່? ໄປຫັ້ນແລ້ວ ຢືນບໍ່ໄດ້ແອວນີ້ ຖືວ່າມັນເຄັ່ງເອັນ ແຕ່ຂະໜອງລົບນີ້ເຄັ່ງ ເອັນນີ້ແບບມັນຕາຍເນາະພີ່ນ້ອງ ແບບ ຕາຍ. ແບບຄືແຕ່ຍັງໜຸ່ມ 20 ກວ່າປີ ຄືເພິ່ນເຮັດໜັກມາຕະຫຼອດ ບັດນີ້ຫັ້ນເຖົ້າໂອມາ ບໍ່ວ່າກາງເວັນ ບໍ່ວ່າກາງຄືນ ເອັນມັນຫົດເນາະ. ແມ່ນ. ແມ່ຕູ້ເຫັນບໍ່ ເວລາເພິ່ນຍ່າງນະ ເພິ່ນຊິກົ້ມພີ່ນ້ອງເອີຍ. ແມ່ນ ແລ້ວລອຍໂຍດລົງ ໂຍດລົງ ແລ້ວເປັນແອວໂຍດຫັ້ນນະ. ໂດຍ. ກໍບໍ່ເຈັບ ບໍ່ໄດ້ປວດປານໃດ ເພາະຮູ້ເມືອບໍ່ເຈັບ. ມຶນໆ ລອຍໆ ບໍ່? ແມ່ນ ລອຍ ແບບວ່າເນື້ອເອັນນະບໍ່ແຂງຫັ້ນນະ. ແຕ່ກໍ ແລ້ວມັນຫົດ ກໍບໍ່ໄດ້ພໍ ກໍພໍຢູ່ເນາະແມ່ເນາະ. ພໍຢູ່ ບໍ່ໄດ້ປວດ ບໍ່ເຄີຍປວດ. ຄັນປວດນະແມ່ນເປັນຕາຍແຕ່ເຫິງແລ້ວ. ຕາຍແຕ່ເຫິງແລ້ວ ຕາຍແຕ່ເຫິງແລ້ວ. ຢູ່ເທົ່ານັ້ນແຫຼະ. ໂດຍ ເອົາ ເຮັດວຽກຊະເດີຊັ້ນເດີ. ໂດຍ ເຮັດກໍເຮັດຊະເນາະ. ເອົາ ໃຫ້ເພິ່ນເຮັດຊະ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໃຫ້ແມ່ຕູ້ເພິ່ນເຮັດວຽກຂອງເພິ່ນຊະ. ນີ້ ລາວມາເບິ່ງຫ້ອງນ້ຳງາມລາວວ່າ ເພິ່ນແປນແລ້ວໄດ໋ແມ່ຕູ້ມາ ພີ່ນ້ອງເອີຍ ປັດກວາດຂີ້ປູນ ຍິ້ມແປ້ນໆ ມາເຫັນຫ້ອງນ້ຳ. ເອົາ ພີ່ນ້ອງເອີຍ ຈັ່ງໃດກະຝາກເປັນກຳລັງໃຈໃຫ້ທາງຄອບຄົວປ້າພາມີແດ່ເດີ ປ້າລຸງເອີຍເນາະ. ຂອບບຸນຂອບຄຸນສູ່ຜູ້ສູ່ຄົນເນາະ ທຸກກຳລັງແຮງໃຈທີ່ມອບໃຫ້ບ່າວພາມີ ພີ່ນ້ອງເອີຍ. ແມ່ຕູ້ເພິ່ນກະເຫັນເຮືອນຊານຫຼານເນາະ ກະດີໃຈ ພີ່ນ້ອງເອີຍ. ຂອບບຸນຂອບຄຸນທຸກກຳລັງແຮງໃຈທີ່ມອບໃຫ້ ພີ່ນ້ອງ. ມາເບິ່ງຂ້າງນີ້ກ່ອນ ເພິ່ນມາສາບ ພີ່ນ້ອງເອີຍ ມາສາບຂ້າງນັ້ນ ນີ້ຫຼ່ຽມເສົາຫັ້ນ ເພາະວ່າຊ່າງຫັ້ນເພິ່ນປ່ຽນກັນມາມື້ ຊ່າງລົດບໍ່ໄດ້ມາມື້ນີ້ເນາະ ແຕ່ວ່ານີ້ເພິ່ນບໍ່ທັນແລ້ວ ເພິ່ນຍັງຈັບຫຼ່ຽມເສົາໄວ້. ນີ້ ເພິ່ນສາບຂ້າງນີ້. ບຸກທັງສອງພໍ່ລູກເນາະ ຊ່າງເນາະ. ວານນີ້ຊ່າງລົດຖ້າຊ່າງແອ ມື້ນີ້ຊ່າງແອຖ້າຊ່າງລົດ. ຫາກຳລັງສາບໄດ້ຮອດຄານີ້ພີ່ນ້ອງເອີຍ. ຖືວ່າໄວຢູ່ ສອງຄົນເພິ່ນມາມື້ເຊົ້ານີ້ເນາະ ບຸກເປັນບຸກສອງຄົນ. ພີ່ນ້ອງເອີຍເນາະ ໄປ ຈັ່ງໃດຄລິບນີ້ກະຂອບບຸນຂອບຄຸນເດີພີ່ນ້ອງເອີຍ ສູ່ຄູ່ສູ່ຄົນເນາະ ສູ່ໝ່ອງສູ່ບ່ອນທີ່ວ່າໃຫ້ກຳລັງໃຈບ່າວພາມີ ພີ່ນ້ອງເອີຍ. ບໍ່ຂໍຫຍັງເນາະ ຂໍແຕ່ຄອມເມັນໃຫ້ກຳລັງໃຈ ແລ້ວກະກົດໄລ້ກົດແຊພີ່ນ້ອງເອີຍ. ຖ້າວ່າມີໂຄສະນາຂຶ້ນກໍບໍ່ຢາກໃຫ້ແມ່ໆເລື່ອນຜ່ານເນາະ ໃຫ້ເບິ່ງຈົບໂຄສະນາແລ້ວຈັ່ງເບິ່ງຕໍ່ເນາະ ເພາະວ່າສ່ວນຫຼາຍພີ່ນ້ອງເອີຍ ແມ່ໆຈາກ FC ທາງຕ່າງປະເທດ ຫຼືວ່າຢູ່ເມືອງນອກພຸ້ນ ເພິ່ນເບິ່ງໂຄສະນາໃຫ້ແລະ ເຮົາຈະໄດ້ຈາກໂຄສະນາພີ່ນ້ອງເອີຍເນາະ. ຖ້າວ່າເພິ່ນຂ້າມກໍຄືບໍ່ໄດ້ ເພາະວ່າຍອດວິວບ່າວພາມີໜ້ອຍພີ່ນ້ອງເອີຍ. ໂດຍ ເອົາ ຈັ່ງໃດບ່າວພາມີກໍຊິໄດ້ຂໍຈົບຄລິບເດີພີ່ນ້ອງເອີຍເນາະ. ດຽວພົບພໍ້ກັນຄລິບໜ້າ. ມື້ນີ້ມາຖ່າຍແມ່ຕູ້ໃຫ້ເບິ່ງພີ່ນ້ອງເອີຍ. ເພິ່ນກໍດີໃຈເນາະ ທີ່ວ່າເຮົາກໍມາຮອດຈຸດນີ້ພີ່ນ້ອງເອີຍ. ຈາກແຕ່ກ່ອນກະຄືພີ່ຄືນ້ອງເຫັນແຫຼະ ແມ່ຕູ້ເຜົາຖ່ານລ້ຽງຫຼານສອງຄົນພີ່ນ້ອງເອີຍ. ເພິ່ນກໍຕື່ນຕັນໃຈ ແລ້ວກະດີໃຈທີ່ຜູ້ໃຫຍ່ເພິ່ນບໍ່ປະບໍ່ຖິ້ມເນາະ ເພິ່ນກໍຮັກແພງບ່າວພາມີຫັ້ນແຫຼະພີ່ນ້ອງເອີຍ. ເຮັດດີທຳດີພີ່ນ້ອງເອີຍເນາະ ເຖິງວ່າບໍ່ມີຫຍັງຊ່ອຍ ເຮົາກໍເອົາເຫື່ອເອົາແຮງ ຄືບ່າວພາມີວ່າແຫຼະ ທຸກມື້ນີ້ ແລ້ວກໍຕັດຫຼິ້ນຕັດທ່ຽວທຸກສິ່ງທຸກຢ່າງພີ່ນ້ອງເອີຍ. ຖ້າໃຜມີລູກມີເຕົ້າເນາະ ທີ່ວ່າອາຍຸລຸ້ນລາວຄາວດຽວກັບບ່າວພາມີ ກະໃຫ້ບອກລູກບອກເຕົ້າພີ່ນ້ອງເອີຍ. ຖ້າວ່າເຮົາຕິດໝູ່ຕິດຄູ່ເນາະ ກະຈະບໍ່ມີອີ່ຫຍັງດີພີ່ນ້ອງເອີຍ ໃນຊີວິດເນາະ ກະມີແຕ່ເສຍກັບເສຍພີ່ນ້ອງເອີຍ. ສະນັ້ນເຮົາຕ້ອງເກັບພີ່ນ້ອງເອີຍ ຮິໂຮມເນາະ ປະຢັດພີ່ນ້ອງເອີຍເນາະ. ໂດຍ ໄປ ຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບເດີພີ່ນ້ອງເດີເນາະ. ພົບພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີພີ່ນ້ອງ ບາຍບາຍ.